ສະບາຍດີ ມາເຈີກັນອີກແລ້ວກັບ OT Tailor. ມື້ນີ້ເຮົາຈະພາມາເຮັດ QR Code ເນາະ. ກ່ອນອື່ນກໍເຂົ້າໄປ Google ເນາະ, ພິມຄຳວ່າ QR Code Generate ນີ້ ມັນຈະເດ້ງຂຶ້ນມານີ້ ເປັນລິ້ງຕົວນີ້ເນາະ, ເວັບຕົວນີ້. ກົດເຂົ້າໄປເລີຍ QR Code Generate ນີ້. ກົດເຂົ້າມາຈະເປັນໜ້າຕາແບບນີ້, ໜ້າຕາແບບນີ້. ເຮົາກະສະໝັກມັນກ່ອນ ກໍຄື Sign Up ຫັ້ນ. ຜູ້ໃດທີ່ບໍ່ທັນສະໝັກກໍກົດ Sign Up. ມີແຕ່ເອົາອີເມວໃສ່ ລະຫັດໃສ່ ແລ້ວກໍກົດຕົກລົງ ແລ້ວກໍກົດ Register Now ລົງທະບຽນ. ຫຼັງຈາກນັ້ນກໍເຂົ້າໄປອີເມວເຮົາເນາະ, ອີເມວເຮົາ ແລ້ວກໍກົດ Activate ມັນ ແລ້ວເຮົາກໍມາເຂົ້າອັນ Login ແບບນີ້. ເຮົາຈະ Login ແບບອີເມວ ຫຼືວ່າ Google Chrome ກໍໄດ້ ທີ່ເຮົາເອົາອີເມວດຽວກັນຫັ້ນນະ. Google Chrome ກົດເຂົ້າ Google ຊະຂອງເຮົາ. ເນຍ ເລືອກຕົວເຮົາສະໝັກເມື່ອກີ້ນີ້ ອີເມວຕົວໃດ. ຫຼັງຈາກກົດແລ້ວມັນຈະເດ້ງຂຶ້ນມາໜ້າຕາແບບນີ້ ສະແດງວ່າເຮົາສະໝັກສຳເລັດ, ມັນເຂົ້າມາໜ້ານີ້ໄດ້ແລ້ວ. ກໍ Create QR Code ເລີຍ ສ້າງເດ້. ມັນຈະມີຫຼາກຫຼາຍຮູບແບບທີ່ໃຫ້ເຮົາເຮັດ QR Code ແລ້ວແຕ່ເຮົາຈະເອົາໃສ່ກັບກໍລະນີຕົວໃດເນາະ. ມີເວັບ ມີຄູປອງ Business Page Ranking Event Facebook Social Media WeCard Face Feedback Video ເປັນໄຟລ໌ຮູບ ໄຟລ໌ເພງ ໄຟລ໌ຫຍັງກໍໄດ້. ແຕ່ໃນທີ່ນີ້ເຮົາຈະມາພາເຮັດອັນຂໍ້ມູນສ່ວນຕົວ ຄື WeCard Pass ເນາະ. ກົດໃສ່ມັນແລ້ວກົດ Next. ເຮົາເລືອກສີຕາມທີ່ເຮົາຕ້ອງການ, ເອົາສີລ້ວນ ຫຼື ສີມີການໄລ່ສີ, ກົດຕົວລຸ່ມໃຫ້ມັນເປັນ Gradient ໃຫ້ນີ້. ເອົາສີແດງຊະ. ກໍມີແຕ່ເຮົາກົດ Upload ຮູບເນາະ, ເອົາຮູບເຮົາໃສ່ ຮູບບໍລິສັດບໍ ຮູບຫ້າງຮ້ານ ຮູບເພຈເຮົາໃສ່ກໍໄດ້ຈັ່ງຊີ້. ຕົວນີ້ມັນຈະເໝາະສົມແກ່ກັບພວກສ້າງຂໍ້ມູນສ່ວນໂຕເຮົານີ້ນະ, ເປັນເພຈ ເປັນ Channel ເປັນຫ້າງຮ້ານ ບໍລິສັດ ຫຍັງແລ້ວແຕ່ນີ້. ໃສ່ຊື່ ອັນນີ້ເຮົາຈະໃສ່ຊື່ໃສ່ເບີແບບຄ່າວໆໄປເນາະ, ບໍ່ຮູ້ວ່າເບີໃຜຊື່ໃຜ. ໃສ່ໄປ ມີແຟັກກໍໃສ່ແຟັກ ບໍ່ມີກໍບໍ່ໃສ່. ອີເມວຄືກັນ ເຮົາຈະໃສ່ສຸ່ມໃສ່ ບໍລິສັດຢາລູລູ ຢູລາລາ ອາຊີບຢູລາລາ. ຖະໜົນນີ້ໃສ່ໄປເລີຍ ຖະໜົນ. ແຕ່ວ່າຕອນເຮົາເຮັດ ເຮົາຕ້ອງໃສ່ຄວາມຈິງເດີ. ນີ້ເວັບໄຊນີ້ເຮົາມີເຮົາກໍໃສ່, ບໍ່ມີແນະນຳເອົາລິ້ງຂອງ Channel ລິ້ງຂອງເພຈເຮົາມາຖິ້ມໃສ່. ແລະ ໂຊຊຽວມີເດຍເຮົາກໍສາມາດໃສ່ໄດ້ຫຼາກຫຼາຍນີ້ ເບິ່ງຕາມນີ້. ອັນໃນທີ່ນີ້ຂໍໃສ່ແຕ່ YouTube ກ່ອນຊະ. ມີເຟສ ມີຫຍັງ Instagram Skype ມີບັກຫຼາຍ. ນີ້ Welcome Screen ກໍຄືເອົາຮູບໃສ່ໃຫ້ມັນ ເອົາຮູບດຽວກັນກໍໄດ້ ຫຼືວ່າຮູບອື່ນທີ່ມັນຈະໂຊ Preview ຂຶ້ນມາກ່ອນຫັ້ນນະ. ປັບຂະໜາດໃຫ້ມັນຕົງກັບ ແລ້ວເຮົາກໍ Confirm ມັນ ແລ້ວມັນຈະ Preview ໃຫ້ເບິ່ງ. ເວລາເຮົາກົດລິ້ງນະ ມັນຈະຂຶ້ນໂຕ Preview ນີ້ກ່ອນ, ຫຼັງຈາກນັ້ນກໍເຫັນຮູບຫຼັກເຮົາ. Next. ນີ້ເຮົາມາເລືອກໜ້າຕາຂອງ QR Code ນີ້ນະ, ເອົາແບບໃດ ມັກແບບໃດ. ມັກແບບນີ້ກໍກົດດາວໂຫຼດ, ແຕ່ວ່າຄັນບໍ່ມັກ ເຮົາກໍປັບແຕ່ງມັນເລັກໆນ້ອຍໆ ຫຼືວ່າເຮົາຈະເອົາຮູບໃສ່ເນາະ, ຮູບໃສ່ກໍໄດ້ຄືກັນ. ເຂົ້າໄປໂລໂກ້ ອັບໂຫຼດ ແລ້ວກໍເລືອກຮູບໃສ່. ມັນຈະເປັນຮູບຢູ່ກາງນີ້, ມັນຈະເປັນຮູບຢູ່ກາງນີ້ ນີ້. ມັກແບບນີ້ ຫຼືວ່າມັກແບບໃໝ່. ບໍ່ມັກມີຮູບກໍບໍ່ຕ້ອງມາກົດໃສ່ໂລໂກ້, ເຮົາແຕ່ກົດດາວໂຫຼດເລີຍ. ຊິເອົາຕົວນີ້ລອງເບິ່ງ ຕົວນີ້ຊະ. ຫຼັງຈາກນັ້ນເຮົາກໍກົດດາວໂຫຼດ, ກົດໃຫ້ມັນດາວໂຫຼດ ມັນກໍເດ້ງຂຶ້ນມາວ່າຊິເຊບໄວ້ໃສ. ຫຼັງຈາກຕັ້ງຊື່ ບໍ່ຕັ້ງ ຫຼືວ່າເຊບໄວ້ໃສ ເຮົາກໍກົດເຊບ. ມັນເດ້ງແບບນີ້ ມັນໂຫຼດມາ ເຮົາກໍໄປເປີດວ່າມັນໄປເຊບໄວ້ໃສ. ນະ ເຮົາມາເປີດເບິ່ງນຳກັນ. ນີ້ ໄດ້ລະນີ້. ຫຼັງຈາກນີ້ມັນກໍສິ້ນສຸດລະກັບການອັນນີ້. ດຽວ ລືມບອກ ຢູ່ໂທລະສັບກໍເຮັດໄດ້ຄືກັນເດີ. ເຮັດຄືກັນ ລັກສະນະບໍ່ຈຳເປັນຕ້ອງໃຊ້ແອັບ. ເອົາ ຕໍ່ໄປກົດຕິດຕາມ ກົດຖືກໃຈ ໃສ່ກະດິ່ງໃຫ້ແດ່ເດີ ເພື່ອຈະບໍ່ພາດຄລິບໃໝ່ໆຈາກ OT Tailor ແລະ ເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປ. ຂໍຂອບໃຈ.